ຖະແຫຼງການຈາກລັດຖະບານແຫ່ງພະລາຊະອານາຈັກລາວສະໄໝຮື້ຟື້ນ ເຖິງພີ່ນ້ອງປະຊາຊົນລາວທັງພາຍໃນ ແລະ ຕ່າງປະເທດທີ່ຮັກແພງ ແລະ ນັບຖືທຸກທ່ານ. ລັດຖະບານພະລາຊະອານາຈັກລາວສະໄໝຮື້ຟື້ນ ຂໍຖະແຫຼງຂ່າວຄວາມຄືບໜ້າ ແລະ ຂ່າວສະພາບການທົ່ວໄປທີ່ກ່ຽວຂ້ອງກັບບັນຫາລາວ ທັງພາຍໃນ ແລະ ຕ່າງປະເທດ ໃຫ້ພີ່ນ້ອງປະຊາຊົນລາວໄດ້ຊາບທົ່ວເຖິງກັນວ່າ ລັດຖະບານພະລາຊະອານາຈັກລາວສະໄໝຮື້ຟື້ນບໍ່ໄດ້ລົດລະພາລະກິດຕິດຕາມການເຄື່ອນໄຫວຂອງສາກົນທີ່ວາງນະໂຍບາຍທາງການເມືອງໃນພາກພື້ນເອເຊຍ ໂດຍໄດ້ແນໃສ່ບັນດາປະເທດທີ່ຄອບຄອງດ້ວຍລະບອບການປົກຄອງຂອງລັດທິຄອມມິວນິດ ທີ່ເປັນຕົ້ນເຫດທຳໃຫ້ປະຊາຊົນຫຼາຍປະເທດໄດ້ຮັບຜົນກະທົບ. ໂດຍສະເພາະ ສປປ ລາວ ເປັນປະເທດທີ່ປົກຄອງດ້ວຍລັດທິຜະເດັດການຄອມມິວນິດ ຄອງອຳນາດມາເປັນເວລາ 43 ປີ. ໃນປັດຈຸບັນນີ້ ການບໍລິຫານປະເທດຂອງຄະນະຜູ້ນຳ ສປປ ລາວ ມີຄວາມສ່ຽງຫຼາຍຢ່າງ ແລະ ຈະບໍ່ມີໂອກາດບັນລຸເຖິງເປົ້າໝາຍຕາມການຄາດຄະເນ. ຕົວຢ່າງທາງດ້ານການເມືອງ, ການເງິນ ແລະ ເສດຖະກິດ ໄດ້ມັດຕົວຢ່າງຫາທາງອອກບໍ່ໄດ້. ອົງການສາກົນທີ່ເຄີຍໃຫ້ການຊ່ວຍເຫຼືອ ເພື່ອຕ້ອງການໃຫ້ປະຊາຊົນລາວໄດ້ຫຼຸດພົ້ນຈາກຄວາມຍາກຈົນ ແລະ ມີສິດເປັນເຈົ້າຕົນເອງ, ປາສະຈາກການເປັນທາດຂອງລະບອບ. ບັດນີ້ອົງການສາກົນຫຼາຍອົງການໄດ້ທຳການກົດດັນໃນທຸກດ້ານ, ໂດຍສະເພາະດ້ານສິດທິມະນຸດ ທີ່ເຫັນວ່າລັດຖະບານ ສປປ ລາວ ບໍ່ເຄີຍຕອບສະໜອງ ແລະ ແກ່ຍາວມາເປັນເວລາ 43 ປີ. ພາກສ່ວນປະຊາຊົນທີ່ຢູ່ພາຍໃຕ້ອຳນາດການປົກຄອງຂອງລັດທິນີ້ ຕ່າງກໍເບື່ອໜ່າຍລະບົບການບໍລິຫານ, ໃຊ້ສິດໃຊ້ອຳນາດກົດດັນສິດທິຂອງປະຊາຊົນທີ່ເປັນເຈົ້າຂອງແຜ່ນດິນຕະຫຼອດມາ. ເຖິງເວລາແລ້ວທີ່ປະຊາຊົນທັງປະເທດຕ້ອງພາກັນພ້ອມໃຈສະແດງທ່າທີຄວາມບໍ່ພໍໃຈຕ້ານຕໍ່ລະບອບບໍ່ໃຫ້ຄອງອຳນາດອີກຕໍ່ໄປ. ປະຊາຊົນລາວທົ່ວປະເທດຕ້ອງໝັ້ນໃຈວ່າ ຖ້າຈະປ່ອຍໂອກາດໃຫ້ພັກປະຊາຊົນປະຕິວັດລາວຄອງອຳນາດອີກຕໍ່ໄປ, ຄວາມເຈັບຊ້ຳ, ຄວາມເສຍຫາຍ, ຊີວິດ ແລະ ຊັບສິນຈະຖືກເສຍຫາຍຍິ່ງໆຂຶ້ນໄປຢ່າງບໍ່ມີວັນສິ້ນສຸດ. ຜົນຮ້າຍທີ່ປາກົດໃຫ້ປະຊາຄົມໂລກ ແລະ ປະຊາຊົນລາວໄດ້ເຫັນໃນທຸກມື້ນີ້ກໍຄື ເຂື່ອນທີ່ສ້າງບໍ່ໄດ້ມາດຕະຖານໄດ້ແຕກ ທຳໃຫ້ມີການເສຍຫາຍຢ່າງບໍ່ຄາດຄິດມາກ່ອນ, ຍ້ອນການຕັດສິນໃຈຂອງຜູ້ນຳທີ່ບໍ່ເຫັນພ້ອມໃນການທັກທ້ວງຕໍ່ວ່າຂອງພີ່ນ້ອງພໍ່ແມ່ປະຊາຊົນມາຫຼາຍຄັ້ງຫຼາຍຫົນ. ຊຶ່ງທຸກວັນນີ້ການເຈັບປວດ, ການສູນເສຍຊີວິດ ແລະ ຊັບສິນໄດ້ກາຍເປັນກະແສຂ່າວຢ່າງກວ້າງຂວາງ ທີ່ທຸກໆອົງການຈັດຕັ້ງພັກການເມືອງລາວ ທັງນອກ ແລະ ພາຍໃນປະເທດ ອັນລວມໄປເຖິງພີ່ນ້ອງປະຊາຊົນລາວ ປະນາມການປະຕິບັດໜ້າທີ່ຂອງຜູ້ນຳຢ່າງບໍ່ໃຫ້ອະໄພ. ເພື່ອທົດແທນຄວາມເຈັບປວດຂອງພີ່ນ້ອງພໍ່ແມ່ປະຊາຊົນລາວ ທີ່ທົນຕໍ່ການກົດຂີ່ຂົ່ມເຫງມາເປັນເວລານານ, ສະເໜີໃຫ້ລັດຖະບານ ສປປ ລາວ ຕ້ອງສະຫຼະອຳນາດລົງຈາກຄວາມເປັນທາດຂອງລັດທິລະບອບຄອມມິວນິດ ແລ້ວຫັນໜ້າເຂົ້າສູ່ລະບອບເສລີປະຊາທິປະໄຕຢ່າງຮີບດ່ວນ. ຂ່າວການໂຈມຕີ ແລະ ການຕ້ອງຕິຈາກມະຫາຊົນ ໄດ້ທຳໃຫ້ລັດຖະບານ ທອງລຸນ ສີສຸລິດ ປະກາດເປັນທາງການ ຫ້າມບໍ່ໃຫ້ປະຊາຊົນນອກ ແລະ ພາຍໃນປະເທດ ອອກຂ່າວໂຈມຕີລັດຖະບານ, ຖ້າຫາກພົບເຫັນຈະໄດ້ລົງໂທດຕາມກົດໝາຍ. ນີ້ກໍເປັນບົດບາດໜຶ່ງທີ່ລັດຖະບານ ທອງລຸນ ສີສຸລິດ ປະຕິເສດບໍ່ຍອມຮັບຄວາມຈິງໃນສິ່ງທີ່ເກີດຂຶ້ນ. ເພື່ອນຮ່ວມຊາດ ແລະ ພີ່ນ້ອງປະຊາຊົນລາວໃນທົ່ວສາລະທິດທີ່ນັບຖືທຸກທ່ານ, ຈົ່ງໄດ້ຮັບຮູ້ທ່າທີຂອງລັດຖະບານທີ່ບໍ່ມີຄວາມຈິງໃຈຕໍ່ປະຊາຊົນ, ແຖມຍັງໃຊ້ອຳນາດອອກຄຳສັ່ງປາບການເຕືອນສະຕິ ແລະ ຂໍ້ຄິດເຫັນຂອງປະຊາຊົນທີ່ລັດຖະບານຄວນຈະໄດ້ນຳເອົາມາພິຈາລະນາເພື່ອຄວາມເໝາະສົມ. ດ້ວຍເຫດຜົນທັງຫຼາຍນີ້, ລັດຖະບານພະລາຊະອານາຈັກລາວສະໄໝຮື້ຟື້ນ ຂໍຮຽກຮ້ອງມາຍັງພີ່ນ້ອງປະຊາຊົນລາວ ຈົ່ງໄດ້ພາກັນເອົາຄວາມຮັບຜິດຊອບ, ໃຊ້ຄວາມກ້າຫານເສຍສະຫຼະ, ສ້າງໃຫ້ປະຊາຊົນລາວຫຼາຍລ້ານຄົນເປັນຄົນຄົນດຽວກັນ, ຈັບມືສ້າງຄວາມສະໝານສາມັກຄີ, ຮຽກຮ້ອງໃຫ້ພັກປະຕິວັດປະຊາຊົນລາວ ຈົ່ງໄດ້ລົງຈາກອຳນາດ, ຫັນໜ້າເຂົ້າຫາພີ່ນ້ອງພໍ່ແມ່ປະຊາຊົນ, ປະຕິບັດໜ້າທີ່ຂອງຄວາມເປັນເຈົ້າຂອງແຜ່ນດິນ. ໃນນາມລັດຖະບານພະລາຊະອານາຈັກລາວ ຂໍຮຽກຮ້ອງມາຍັງພະນັກງານ, ຂ້າລາຊະການ, ທະຫານ, ຕຳຫຼວດ, ນັກວິຊາການ ຈາກຂັ້ນຕ່ຳຫາຂັ້ນສູງ ຈົ່ງໄດ້ເຂົ້າໃຈ ແລະ ຫັນໜ້າເຂົ້າຫາປະຊາຊົນ, ສະຫຼະຄວາມເຫັນແກ່ຕົວ. ຄວາມຜິດພາດທີ່ຜ່ານມາກໍຄືຄວາມຮູ້ເທົ່າບໍ່ເຖິງການ. ຊາດ ແລະ ປະຊາຊົນຍັງຕ້ອງການຄົນດີ ແລະ ຕ້ອງການການຮ່ວມມືເພື່ອສ້າງສາພັດທະນາປະເທດຊາດໃຫ້ກ້າວໄປສູ່ລະດັບຂອງໂລກທີ່ຈະເລີນແລ້ວ. ລັດຖະບານພະລາຊະອານາຈັກລາວສະໄໝຮື້ຟື້ນ ຂໍຢ້ຳເຕືອນມາຍັງທຸກໆການຈັດຕັ້ງຂອງລັດຖະບານ ສປປ ລາວ ໄດ້ເຂົ້າໃຈວ່າ ລະບອບຄອມມິວນິດທີ່ຄອງອຳນາດໃນລາວໃນຂະນະນີ້ ຈະອະວະສານໃນບໍ່ຊ້ານານ. ໂດຍສະເພາະພັກຄອມມິວນິດຫວຽດນາມທີ່ຫຼາຍປະເທດໝັ້ນໃຈວ່າຈະຍືນຍົງໄປຕະຫຼອດການນັ້ນ, ຕົງກັນຂ້າມ, ລັດຖະບານຫວຽດນາມໄດ້ຈັບມືຮັບເງື່ອນໄຂ, ຮັບຮູ້ຂໍ້ສະເໜີຊຶ່ງກັນແລະກັນກັບລັດຖະບານສະຫະລັດອາເມລິກາຢ່າງຂາດຕົວ, ທັງນີ້ກໍເພື່ອຄວາມປອດໄພ ແລະ ຄວາມເປັນເອກະລາດຂອງຫວຽດນາມເອງ ທີ່ບໍ່ຍອມສູນເສຍອະທິປະໄຕໃຫ້ແກ່ຈີນ ໃນກໍລະນີນ່ານນ້ຳທະເລຈີນໃຕ້ ທີ່ຈີນພະຍາຍາມໃຊ້ອິດທິພົນກົດດັນຕະຫຼອດເວລາ. ຕົວຢ່າງການລຸກຂຶ້ນປະທ້ວງຂອງປະຊາຊົນຫວຽດນາມໃນທົ່ວປະເທດ ໄດ້ສ້າງພາບພົດທີ່ດີ ແລະ ໃຫ້ຄວາມຫວັງແກ່ປະຊາຊົນຫວຽດນາມທີ່ຕ້ອງການປົດແອກອອກຈາກລັດທິຄອມມູນິດນີ້ ກໍເປັນຫຼັກຖານຄ້ຳປະກັນໃຫ້ປະຊາຊົນຫວຽດນາມໄດ້ເຫັນວ່າ ທ່າທີຂອງການຟື້ນຟູລະບອບປະຊາທິປະໄຕໃກ້ເຂົ້າມາທຸກທີ. ລັດຖະບານພະລາຊະອານາຈັກລາວສະໄໝຮື້ຟື້ນ ຂໍຄວາມຮ່ວມມືຈາກພີ່ນ້ອງປະຊາຊົນລາວທັງນອກ ແລະ ພາຍໃນປະເທດ ຈົ່ງຮ່ວມຈິດຮ່ວມໃຈ ຈັບມືຖືແຂນໃຫ້ເປັນພະລັງແຂງແກ່ນ ເພື່ອຫັນປ່ຽນລະບອບນີ້ໃຫ້ສຳເລັດ. ແມ່ນພວກທ່ານເທົ່ານັ້ນທີ່ຈະເປັນຈຸດສຳຄັນຂອງການຈູດຊະນວນເພື່ອສະຫຼາຍອຳນາດຂອງລັດທິລ່າເຜົ່າພັນ. ບັດນີ້ເປັນໂອກາດທີ່ເໝາະສົມແລ້ວທີ່ພີ່ນ້ອງປະຊາຊົນລາວ ຕະຫຼອດທັງອົງການຈັດຕັ້ງ ຕ້ອງຍຶດໝັ້ນໃຊ້ອຸດົມການ, ໃຊ້ບົດບາດ, ໃຊ້ຄວາມສາມາດ, ຄວາມເດັດຂາດ ຟື້ນຟູສິດຄວາມເປັນເຊື້ອຊາດລາວໃຫ້ເຖິງທີ່ສຸດ. ວັນເວລາຂອງການຕັດສິນໃຈຂອງພີ່ນ້ອງປະຊາຊົນລາວ ກ້າວເຂົ້າສູ່ຂັ້ນເດັດຂາດ ແລະ ເຖິງເວລາທີ່ລະບອບຄອມມູນິດລາວຫວຽດຈະຕ້ອງສະຫຼາຍຕົວ. ອີງຕາມເປົ້າໝາຍ ແລະ ຈຸດປະສົງຂອງລັດຖະບານພະລາຊະອານາຈັກລາວສະໄໝຮື້ຟື້ນ ມີຄວາມຈຳເປັນທີ່ຈະຕ້ອງວາງນະໂຍບາຍທ້ອນໂຮມຄວາມຮັກຄວາມສາມັກຄີຊາດ, ຂະຫຍາຍນະໂຍບາຍສື່ສານຕໍ່ພັກການເມືອງ ແລະ ອົງການຈັດຕັ້ງ ເພື່ອສິດເສລີພາບປະຊາທິປະໄຕໃຫ້ເກີດຂຶ້ນໃນດິນລາວ. ຄວາມຮຽກຮ້ອງຕ້ອງການຂອງພີ່ນ້ອງປະຊາຊົນລາວ ແລະ ອົງການສາກົນທີ່ກ່ຽວຂ້ອງໃນການແກ້ໄຂບັນຫາລາວ, ຊຶ່ງໃນທຸກວັນນີ້ເຫັນວ່າການຄອງຕົວຂອງລະບອບຄອມມູນິດໃນລາວນັ້ນ ບໍ່ໄດ້ທຳໜ້າທີ່ຂອງການເປັນຜູ້ນຳທີ່ດີໃຫ້ແກ່ພົນລະເມືອງໃນຊາດຂອງຕົນ. ປະຊາຊົນທັງໃນ ແລະ ນອກປະເທດຕ້ອງການໃຫ້ພັກປະຊາຊົນປະຕິວັດລາວຕ້ອງວາງອຳນາດ ຫັນປ່ຽນເຂົ້າສູ່ລະບອບປະຊາທິປະໄຕ, ຊຶ່ງໃນປັດຈຸບັນນີ້ສົມຄວນແກ່ເວລາແລ້ວທີ່ອຳນາດຜູກຂາດຂອງພັກຄອມມູນິດຈະຕ້ອງສະຫຼາຍຕົວ ເພື່ອອະນາຄົດຊາດ ແລະ ຄວາມຢູ່ລອດຂອງພີ່ນ້ອງປະຊາຊົນລາວທີ່ຕົກຢູ່ໃນການຄວບຄຸມຂອງລະບອບການບໍລິຫານທີ່ເຫັນແກ່ຕົວ. ການທ້ອນໂຮມຄວາມສາມັກຄີຊາດຄັ້ງນີ້ຖືວ່າເປັນຄັ້ງປະຫວັດສາດຂອງພັກການເມືອງ ແລະ ຂອງອົງການຈັດຕັ້ງຕ່າງໆ ພ້ອມພຽງກັນແບ່ງປັນເອົາຄວາມຮັບຜິດຊອບໃນການກອບກູ້ຊາດ ແລະ ກອບກູ້ແຜ່ນດິນໃຫ້ຫຼຸດອອກຈາກອົງມືຂອງຄອມມູນິດລາວຫວຽດ ທີ່ສ້າງວິຖີການທຳລາຍເຊື້ອຊາດເຜົ່າພັນ ຕະຫຼອດທັງທຳລາຍຊັບສິນທຳມະຊາດອັນດົກໜາຂອງປະເທດໃຫ້ໝົດສິ້ນໄປຈາກດິນລາວ. ໃນຖານະການນຳພາປະກອບພາລະກິດຊາດຂອງລັດຖະບານພະລາຊະອານາຈັກລາວສະໄໝຮື້ຟື້ນ ຂໍຮຽກຮ້ອງມາຍັງພີ່ນ້ອງປະຊາຊົນລາວໂດຍທົ່ວໄປ ຈົ່ງໄດ້ຕື່ນຕົວ ແລະ ໃຊ້ສິດໃນການສື່ສານຫຼາຍດ້ານ ຮຽກຮ້ອງໃຫ້ມີການຕໍ່ສູ້ເພື່ອປະຊາທິປະໄຕໃຫ້ໄດ້ຮັບໝາກຜົນ. ດັ່ງນີ້ ພວກເຮົາຈຶ່ງໄດ້ເດີນຕາມເສັ້ນທາງຮັບເອົາຄວາມຮັບຜິດຊອບ ເພື່ອຕອບສະໜອງຄວາມຮຽກຮ້ອງຕ້ອງການຂອງປະຊາຊົນທີ່ທົນທຸກທໍລະມານຢູ່ພາຍໃຕ້ການກົດຂີ່ຂົ່ມເຫງຂອງລະບອບ. ລັດຖະບານພະລາຊະອານາຈັກລາວຈຶ່ງໃຄ່ຂໍຄວາມຮ່ວມມືຈາກທຸກພາກສ່ວນເຂົ້າປະສານງານຮັບເອົາຄວາມຮັບຜິດຊອບອັນມີກຽດສູງສົ່ງນີ້ໃຫ້ເປັນປະຫວັດການອີກເທື່ອໜຶ່ງ. ຂໍຮຽນມາຍັງອະດີດນາຍທະຫານ, ຕຳຫຼວດ, ຂ້າລາຊະການ, ພົນລະເຮືອນ, ປະຊາລາຊະດອນທຸກເພດທຸກໄວ ຈົ່ງໄດ້ຕັດສິນໃຈເຂົ້າຮ່ວມຈຸດທ້ອນໂຮມ ຊຶ່ງລັດຖະບານພະລາຊະອານາຈັກລາວສະໄໝຮື້ຟື້ນເປັນສູນກາງຂອງການພົວພັນລະຫວ່າງອົງການຈັດຕັ້ງນານາຊາດ ແລະ ອົງການການຕໍ່ສູ້ທົ່ວໄປ ເພື່ອນຳໄປສູ່ການແກ້ໄຂບັນຫາລາວໃຫ້ມີການປ່ຽນແປງໄວເທົ່າທີ່ຈະໄວໄດ້. ການເຕົ້າໂຮມສາມັກຄີຊາດມີນະໂຍບາຍເປັນຈຸດເດັ່ນຊີ້ໃຫ້ເຫັນເຖິງພະລັງມາຈາກຫຼາຍພັກການເມືອງແບບປະຊາທິປະໄຕດັ່ງນີ້. ໜຶ່ງ, ລັດຖະບານພະລາຊະອານາຈັກລາວສະໄໝຮື້ຟື້ນຈະເປັນຈຸດທ້ອນໂຮມອົງການຈັດຕັ້ງ ລວມກັນນຳເອົານະໂຍບາຍການເມືອງເຂົ້າປະສານງານ ແລະ ແລກປ່ຽນຄວາມຄິດຄວາມເຫັນຢ່າງເປັນເອກະພາບ. ສອງ, ພັກການເມືອງ ຫຼື ອົງການຈັດຕັ້ງທີ່ເຂົ້າຮ່ວມການທ້ອນໂຮມຊາດຄັ້ງນີ້ ຈະບໍ່ມີການລົບລ້າງ ຫຼື ປະກາດສະຫຼາຍຕົວການຈັດຕັ້ງຂອງຕົນທີ່ມີຢູ່ແຕ່ປະການໃດ. ສາມ, ການທ້ອນໂຮມຄວາມສາມັກຄີຊາດຄັ້ງນີ້ຈະເປັນບໍ່ເກີດແຫ່ງຄວາມສຳເລັດໃນການພົວພັນດຳເນີນການຮ່ວມມືຢ່າງໃກ້ຊິດກັບບັນດາປະເທດມະຫາອຳນາດທີ່ມີສ່ວນກ່ຽວຂ້ອງໃນການແກ້ໄຂບັນຫາລາວ. ສີ່, ລັດຖະບານພະລາຊະອານາຈັກລາວສະໄໝຮື້ຟື້ນຍິນດີຕ້ອນຮັບອົງການຈັດຕັ້ງ, ພັກການເມືອງ, ພີ່ນ້ອງປະຊາຊົນລາວ, ຂ້າລາຊະການ, ທະຫານ, ຕຳຫຼວດ, ນັກວິຊາການ, ຊົນຊາດຊົນເຜົ່າ ແລະ ສ່ວນບຸກຄົນ ເຂົ້າເປັນສະມາຊິກໃນພາກການບໍລິຫານ, ຊຶ່ງແລ້ວແຕ່ຄວາມຮູ້ຄວາມສາມາດໃນການປະຕິບັດພາລະກິດໃນຂັ້ນຕໍ່ໄປ. ເພື່ອນຮ່ວມຊາດທີ່ນັບຖືທຸກທ່ານ, ການຕໍ່ສູ້ຄັ້ງນີ້ເປັນການຕໍ່ສູ້ຂອງຄົນລາວ ແລະ ເພື່ອຄົນລາວ. ຄວາມສຸກຂອງປະຊາຊົນລາວຈະຕ້ອງໄດ້ມາຈາກປະຊາຊົນ ແລະ ປະຊາຊົນລາວເທົ່ານັ້ນທີ່ຈະຕ້ອງເປັນເຈົ້າຂອງແຜ່ນດິນ. ປະຊາຊົນລາວຫຼາຍແສນຄົນທີ່ປະສົບເຄາະຮ້າຍ, ສູນເສຍຜູ້ນຳຄອບຄົວ ແລະ ລູກຮັກຫຼານແພງ ຖືກສັງເວີຍແກ່ລະບອບນີ້ຢ່າງໜ້າອົດສູ. ບັດນີ້ເປັນໂອກາດທີ່ເໝາະສົມແລ້ວ ທີ່ພີ່ນ້ອງປະຊາຊົນລາວເຮົາ ຕະຫຼອດທັງອົງການຈັດຕັ້ງທົ່ວໄປ ຈົ່ງໄດ້ຍຶດໝັ້ນໃຊ້ອຸດົມການ, ສະແດງບົດບາດ, ເອົາຄວາມສາມາດ, ຄວາມເດັດຂາດ, ຈັບມືຖືແຂນ, ຫັນໜ້າເຂົ້າຕໍ່ສູ້ ເພື່ອໃຫ້ພັກຄອມມູນິດລາວຄືນສິດຄືນອຳນາດໃຫ້ແກ່ປະຊາຊົນລາວ ທີ່ຕ້ອງການສິດເສລີພາບ, ສິດປະຊາທິປະໄຕ ແລະ ການຟື້ນຟູສິດທິມະນຸດບົນພື້ນຖານຂອງຄວາມເປັນລາວໃຫ້ໄດ້ເຖິງເປົ້າໝາຍທີ່ວາງໄວ້. ວັນເວລາຂອງການຕັດສິນໃຈຂອງພີ່ນ້ອງປະຊາຊົນລາວກ້າວໄປສູ່ຂັ້ນເດັດຂາດ ແລະ ເຖິງເວລາແລ້ວທີ່ລະບອບຄອມມູນິດລາວຫວຽດຈະຕ້ອງສະຫຼາຍຕົວ ແລະ ຄືນສິດຄືນອຳນາດໃຫ້ແກ່ປະຊາຊົນຜູ້ເປັນເຈົ້າຂອງປະເທດຢ່າງເດັດຂາດ. ອີກເທື່ອໜຶ່ງ, ລັດຖະບານພະລາຊະອານາຈັກລາວຂໍສະແດງຄວາມຮັກແພງ ແລະ ຄວາມຊາບຊຶ້ງໃນນ້ຳໃຈການຕໍ່ສູ້ຂອງທຸກໆອົງການ ທີ່ທຳການເຄື່ອນໄຫວຢ່າງບໍ່ລົດລະ, ທຸ່ມເທແຮງກາຍ, ແຮງໃຈ ແລະ ແຮງຊັບສ່ວນຕົວຢ່າງມະຫາສານ, ບາກບັ່ນຜ່ານຜ່າອຸປະສັກນານາປະການ ແລະ ຂໍສະແດງຄວາມຂອບໃຈມາຍັງພີ່ນ້ອງປະຊາຊົນລາວພາຍໃນ ແລະ ໃນຕ່າງປະເທດ ທີ່ຮັກ ແລະ ສະຫງວນຄວາມເປັນລາວມາຕະຫຼອດ, ເພື່ອສະແດງໃຫ້ປະຊາຄົມໂລກໄດ້ເຫັນວ່າ ຄວາມຮັກເຊື້ອແພງຊາດຂອງຄົນລາວຍັງສະເໝີຕົ້ນສະເໝີປາຍ ຢ່າງບໍ່ມີວັນທີ່ຈະທໍ້ຖອຍ. ແລະ ພ້ອມດຽວກັນນີ້ກໍຂໍບູຊານ້ຳໃຈອັນສູງສົ່ງຂອງບັນດາທ່ານທີ່ໄດ້ມີການເສຍສະຫຼະເພື່ອກຽດຊາດ ແລະ ແຜ່ນດິນ ໃຫ້ຄົງຢູ່ຊົ່ວຟ້າດິນສະຫຼາຍ ດ້ວຍຄວາມນັບຖື. ຂໍຂອບໃຈ. ເຂື່ອນເຊນ້ອຍແຕກ ຜົນງານເຫຼວແຫຼກຂອງລັດຖະບານໂຈນ ເຫັນແລ້ວສັງເວດອີ່ຕົນ ພີ່ນ້ອງທຸກຄົນທີ່ປະສົບໄພ. ບ້ານເຮືອນເພພັງ ບໍ່ເຫຼືອອີ່ຫຍັງ ນ້ຳພັດພາໄປ ເວນກຳຊ້ຳຕື່ມ ພາກລັດກໍ່ໄວ້ ທຸກກາຍທຸກໃຈ ສຸດຊ້ຳລຳເຄັນ. ເຫັນແລ້ວອະນາດ ພີ່ນ້ອງຮ່ວມຊາດຈົມເມືອງບາດານ ທຸກຄັ້ງນີ້ແສນທໍລະມານ ປະເຮືອນປະຊານ ອົດຢາກຍາກເຂັນ ນ້ຳຕາໄຫຼນອງ ຢາກໃຫ້ພີ່ນ້ອງນັ້ນມາໄດ້ເຫັນ ເຂື່ອນແຕກຄັ້ງນີ້ເໝືອນຕາຍທັງເປັນ ໝົດເນື້ອໝົດຕົວ ເສຍບ້ານເສຍເຮືອນ. ຂອບຄຸນຊາວໄທ ທີ່ມີນ້ຳໃຈມາຊ່ວຍ ບໍ່ເໝືອນພັກລັດເຮັງຊວຍ ນອກຈາກບໍ່ຊ່ວຍ ແຖມຍັງບິດເບືອນ ປິດກັ້ນຂ່າວສານ ຄົນເຂົາປະຈານທຸກບ້ານທຸກເຮືອນ. ນີ້ແຫຼະລັດຖະບານໂຈນເຖື່ອນ ມຶງຈະບິດເບືອນຂ່າວໄປຮອດໃສ? ຄົນລາວທັງຊາດ ຕັດກັນບໍ່ຂາດ ຮັກຫໍ່ແພງກັນ ບໍ່ເຄີຍລືມເຊື້ອຊາດພັນ ວ່າລາວເຮົານັ້ນເປັນມາຈັ່ງໃດ. ພີ່ນ້ອງເດືອດຮ້ອນ ຕ້ອງເອື້ອອາທອນ ບໍ່ແລ້ງນ້ຳໃຈ ຊ່ວຍເຫຼືອເກື້ອກູນ ຮັກແພງກັນໄວ້ ລາວນອກລາວໃນ ກໍລາວຄືກັນ. ຂອບຄຸນຊາວໄທ ທີ່ມີນ້ຳໃຈມາຊ່ວຍ ບໍ່ເໝືອນພັກລັດເຮັງຊວຍ ນອກຈາກບໍ່ຊ່ວຍ ແຖມຍັງບິດເບືອນ ປິດກັ້ນຂ່າວສານ ຄົນເຂົາປະຈານທຸກບ້ານທຸກເຮືອນ. ນີ້ແຫຼະລັດຖະບານໂຈນເຖື່ອນ ມຶງຈະບິດເບືອນຂ່າວໄປຮອດໃສ? ຄົນລາວທັງຊາດ ຕັດກັນບໍ່ຂາດ ຮັກຫໍ່ແພງກັນ ບໍ່ເຄີຍລືມເຊື້ອຊາດພັນ ວ່າລາວເຮົານັ້ນເປັນມາຈັ່ງໃດ. ພີ່ນ້ອງເດືອດຮ້ອນ ຕ້ອງເອື້ອອາທອນ ບໍ່ແລ້ງນ້ຳໃຈ ຊ່ວຍເຫຼືອເກື້ອກູນ ຮັກແພງກັນໄວ້ ລາວນອກລາວໃນ ກໍລາວຄືກັນ.